ສຳລັບການບໍລິຫານທຶນ 500 ຫຼຽນ ກໍຂຶ້ນກັບເຮົາຮັບຄວາມສ່ຽງໄດ້ເທົ່າໃດ. ສຳລັບຂ້ອຍຈະບໍລິຫານແບບຄູນເງິນນະ, ຄູນເງິນ. ເລີ່ມຕົ້ນທີ່ 5 ຫຼຽນ 1% ຂອງທັງທຶນ. ກໍລະນີພາດເທົ່ານັ້ນ ຈຶ່ງຈະຄູນເງິນຂຶ້ນໄປ 15 ຫຼຽນ. ຖ້າພາດຄູນເງິນຂຶ້ນໄປ 25 ຫຼຽນ, ຖ້າພາດຄູນເງິນ 50, ຖ້າພາດຄູນເງິນ 110. ຫຼືວ່າເຮົາຈະເລີນແບບສະເໝີກໍໄດ້ເນາະ, 5 5 5 5 ຫຼຽນກໍໄດ້ຄືກັນ. ອັນນີ້ກໍຂຶ້ນກັບເຮົາຮັບຄວາມສ່ຽງໄດ້ເທົ່າໃດນະ. ສຳລັບຂ້ອຍແມ່ນຫ້າອໍເດີ, ຖ້າວ່າບໍ່ພາດເກີນຫ້າອໍເດີ ໃຫ້ມີກຳໄລນະ. ຕອນນີ້ຖືວ່າມາແລ້ວ 500 ຫຼຽນເນາະ, ຈະເລີ່ມຕົ້ນທີ່ 5 ຫຼຽນ. ເປົ້າໝາຍກຳໄລກໍບໍ່ຫຼາຍເນາະ, ປະມານ 20 ຫຼຽນກໍພໍເນາະ, 20 ຫຼຽນກໍພໍ. ຄູນເງິນຂຶ້ນໄປ ອໍເດີເທົ່າໃດ ອໍເດີອັນໃດກໍໄດ້, ແຕ່ວ່າໃຫ້ມີກຳໄລທີ່ 20 ຫຼຽນນະ. ຕອນນີ້ 500 ຫຼຽນຢູ່ນີ້ເນາະ, 500 ຫຼຽນຢູ່ນີ້. ເລີ່ມຕົ້ນອໍເດີແລກ ເຮົາກໍຈະວິເຄາະໄປພ້ອມ ແລ້ວກໍຊິກນໍໄປພ້ອມ, ເຮົາກໍຈະບໍ່ແມ່ນຈະເທຣດດຽວໆເນາະ. ອັນນີ້ຊິກນໍ V2 ຊິກນໍ V2 ນະ, ໂຕຊິກນໍ V2 ທີ່ກຣາຟບິດຄອຍເນາະ. ເອົາ ອໍເດີນີ້ 5 ຫຼຽນຂາຍລົງມາຕາມຊິກນໍ ແລ້ວກໍ MACD ເບິ່ງ ສັງເກດເບິ່ງ MACD ພ້ອມ ກໍຄ່ອນຂ້າງວ່າມັນຈະລົງມາ ລົງມາ ລົງມາແລ້ວ. ໂອ້ ອໍເດີແລກນີ້ກໍຈະບໍ່ດີປານໃດແລ້ວ ເພາະວ່າກັບຂຶ້ນໄປກ່ອນລະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າເຮົາບໍ່ພາດເກີນຫ້າອໍເດີ ໃຫ້ກັບມາມີກຳໄລນະ. ອໍເດີແລກກໍຢູ່ໃຕ້ເສັ້ນຊຸບເປີເທຣນຢູ່ເນາະ, ໃຕ້ເສັ້ນຊຸບເປີເທຣນຢູ່ ແລ້ວກໍ MACD ກໍຂະໜານລົງຢູ່. ຈຶ່ງໄດ້ຕາມໄປຈັງຫວະນີ້ນະ. ເອົາ ລົງມາບໍ່ ລົງມາບໍ່? ໂອກາດ ໂອກາດ ໂອກາດ. ໂອ້ ພະຍາຍາມລົງຢູ່ເນາະ, ພະຍາຍາມລົງຢູ່ເນາະ, ພະຍາຍາມລົງຢູ່ ພະຍາຍາມລົງຢູ່. ຫ້າ ໂອເຄ ນີ້ ລົງໄດ້ ລົງຈົນໄດ້. ວິນໄປອໍເດີແລກ ຖືວ່າກຳໄລມາທີ່ 4.75 ຫຼຽນ. ກໍໄປທີ່ 5 ຫຼຽນຄືເກົ່າເນາະ. ກໍລະນີບໍ່ພາດ ເຮົາກໍໄປສະເໝີໆ, ບໍ່ພາດໄປເລີນສະເໝີໆເລີຍ. ໂອເຄ ຈັງຫວະນີ້ ອໍເດີນີ້ກໍຕ້ອງມາເບິ່ງທາງຊິກນໍກ່ອນ. ແຮງຊື້ກໍຂຶ້ນມາເນາະ ເມື່ອກີ້ເນາະ, ຊິກນໍກໍຂຶ້ນໄປ ຊື້ຂຶ້ນໄປ 5 ຫຼຽນ ຜັກດັນຂຶ້ນເນາະ, ຜັກດັນຂຶ້ນ. ຖ້າວ່າວິນຈັກສາມອໍເດີຕິດກໍເປັນພັກຄືກັນເນາະ, ສາມອໍເດີຕິດກໍເປັນພັກຄືກັນ. ຖ້າວ່າບໍ່ວິນ ເຮົາກໍເອົາໃຫ້ເຖິງເປົ້ານະ. 15 ຫຼຽນ ຫາ 20 ຫຼຽນນີ້ກໍໂອເຄແລ້ວ ລອບໜຶ່ງເນາະ, ລອບໜຶ່ງປະມານນີ້ກໍໂອເຄແລ້ວ, ບໍ່ຕ້ອງວ່າຈະເອົາເປັນຮ້ອຍເປັນພັນເລີຍ, ອັນນີ້ມັນກໍສ່ຽງໄດ໋. ເປັນຮ້ອຍເປັນພັນກໍສ່ຽງ. ໂອ້ ຈັງຫວະນີ້ກໍຖືວ່າກັບຂຶ້ນມາທັນທີ. ໂອ້ຍ ແຮງຂາຍສະວິງຂຶ້ນສົ່ງທ້າຍ. ປາໂທ້ ຖືວ່າເມື່ອກີ້ຂຶ້ນໄປແລ້ວເນາະ, ແຕ່ວ່າກັບຕົວລົງມາ. ອໍເດີນີ້ກໍຖືວ່າໄປທີ່ 10 ຫຼຽນ. ປາໂທ້ ເມື່ອກີ້ຖືວ່າຜັກດັນຂຶ້ນໄປໜ້ອຍໜຶ່ງ ແຕ່ວ່າກັບຕົວລົງມາກ່ອນເນາະ, ກັບຕົວລົງມາກ່ອນ. ເອົາ ຈັງຫວະນີ້ເນາະ, ໂອ້ ຈັງຫວະນີ້ຜັກດັນ ທາງຊິກນໍກໍຊື້ຄືເກົ່າເນາະ. ໂອ້ຍ MACD ກໍໂກ້ງໆຂຶ້ນໄປແລ້ວ 10 ຫຼຽນ. ເອົາ ດຽວນີ້ຈັດຂຶ້ນໄປ, ຖ້າວ່າມັນຜັກດັນຂຶ້ນໄປ ຜັກດັນຂຶ້ນໄປ ເທຣນຂາຂຶ້ນກັບມາໄດ້ບໍ່? ເທຣນຂາຂຶ້ນກັບມາໄດ້ບໍ່? ອໍເດີທີສອງແລ້ວ ຈັງຫວະນີ້ເນາະ, ອໍເດີທີສອງແລ້ວເດ້. ສັງເກດ MACD ກໍໂນ້ມໆໆໆຂຶ້ນໄປແນວນີ້ແຫຼະເນາະ. ຈັງຫວະນີ້ກໍສີຂຽວແດງ ຂຽວແດງຢູ່ເນາະ. ຂຽວແດງ ຂຽວແດງ, ຜັກດັນຂຶ້ນ ຜັກດັນຂຶ້ນ. ອໍເດີທີສອງ ອໍເດີທີສອງ. ຈັງຫວະນີ້ ຖ້າວ່າຂຶ້ນໄປແບບນີ້ກໍມີໂອກາດຢູ່, ແບບນີ້ກໍມີໂອກາດຢູ່. ຜັກດັນຂຶ້ນ ຜັກດັນຂຶ້ນ, ແນວໂນ້ມ ແນວໂນ້ມເນາະ. ເສັ້ນຊຸບເປີເທຣນນີ້ກໍໂກ້ງຂຶ້ນໄປແລ້ວ. MACD ຕັດຂຶ້ນໄປ 2-0 ວິນ. ມາແລ້ວ ມາແລ້ວ ບາດນີ້ ມາແລ້ວ ມາແລ້ວ. ຖ້າວິນກໍໄປທີ່ ກັບມາ 5 ຫຼຽນຄືເກົ່າເນາະ, 5 ຫຼຽນຄືເກົ່າ. ຖ້າຕັດຂຶ້ນໄປໄດ້ງາມໆນີ້ໂອເຄຢູ່ເນາະ, ຖ້າເປັນເທຣນໄດ້. ຖືວ່າຕອນນີ້ເທລົງມາອີກແລ້ວເນາະ, ຫຼືວ່າມັນຈະເທລົງມາພັກຕົວຊື່ໆວະ? ກໍຕ້ອງເບິ່ງ ກໍຕ້ອງເບິ່ງວ່າຈະເປັນພັກຕົວຊື່ໆ ຫຼືວ່າຈະກັບຕົວຂຶ້ນໄປ. ເອົາ ຕາມຊິກນໍຢ່າງດຽວ ຈັງຫວະນີ້ຊື້ຂຶ້ນໄປ. 5 ຫຼຽນ ເອົາເດນີ້. ກັບຕົວ ກັບຕົວ, ຈັງຫວະແຫ່ງການກັບຕົວບໍ່? ເພາະວ່າ MACD ມັນກະຂາວໆຂຶ້ນແລ້ວນີ້ ກໍມີໂອກາດທີ່ວ່າຈະຕັດຂຶ້ນໄປແລ້ວເນາະ. ໃນຈັງຫວະນີ້ ຈັງຫວະນີ້ ຜັກດັນ ຜັກດັນ. ໂອ້ ຜັກດັນແຮງໆເນາະ, ຜັກດັນແຮງເກີນ ແຮງເກີນ ແຮງເກີນ. ແຕ່ວ່າຂຶ້ນໄປແບບນີ້ມີໂອກາດເດ້, ແບບນີ້ມີໂອກາດເດ້. ຜັກຕົວຂຶ້ນໄປ ຜັກດັນຂຶ້ນໄປ. ຈັງຫວະນີ້ ຈັງຫວະນີ້ ເອົາ ງາມໆໆໆ 2-0 ວິນ ຈັດໄປ. ກຳໄລມາ 14 ຫຼຽນແລ້ວຕອນນີ້ເນາະ, 14 ຫຼຽນແລ້ວ. ຖືວ່າກັບຕົວຂຶ້ນໄປຢ່າງສວຍງາມເນາະ, ໄດ້ໄປຢ່າງສວຍງາມ. ຖ້າກັບຕົວຂຶ້ນໄປໄດ້ ກັບຕົວຂຶ້ນໄປໄດ້ນີ້ກໍຄັກຢູ່. ມາຕັດຂຶ້ນໄປດູ ຕັດຂຶ້ນໄປດູ. ຍັກ ເລີ່ມສະຫຼັບແລ້ວເນາະ, ເລີ່ມສະຫຼັບໄປແລ້ວໜ້ອຍໜຶ່ງລະ. ມາ ອໍເດີນີ້ກໍກັບມາທີ່ 5 ຫຼຽນຄືເກົ່າ, ຍັງຊື້ຂຶ້ນໄປອີກເນາະ. ອໍເດີນີ້ 15 ຫຼຽນ ຫາ 20 ຫຼຽນນີ້ກໍໂອເຄແລ້ວ, 15 ຫຼຽນ ຫາ 20 ຫຼຽນ ກໍຖືວ່າບໍ່ເອົາກຳໄລຫຼາຍ. ມາຈັງຫວະນີ້ ຖ້າວ່າ MACD ຕັດຂຶ້ນໄປໄດ້ ກັບເປັນເທຣນຂາຂຶ້ນຂຶ້ນໄປໄດ້ນີ້ ກໍຖືວ່າງາມເລີຍເນາະ, ງາມເລີຍ. ເອົາ ຜັກດັນ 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 ນີ້ ຂຶ້ນໄປລະ. ຈາກ 500 ນີ້ກຳໄລຈາກ 15 ຫຼຽນ ຖືວ່າ 10 ປາຍເປີເຊັນຂອງຕົວທຶນກໍພໍແລ້ວເນາະ. ມາ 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 ຈັງຫວະອໍເດີນີ້ ອໍເດີນີ້ ອໍເດີນີ້ ວິນ. ໂອ້ຍ ປາ ສະວິງສົ່ງທ້າຍ. ປະໂທ ອັນນີ້ແຫຼະ ກໍມີຄວາມສ່ຽງຕອນສະວິງນີ້ແຫຼະ, ແຕ່ລະສະວິງນີ້ກໍເສຍຫາຍເນາະ, ເສ ສຍຫາຍ ຈະວິນລະ ສະວິງສົ່ງທ້າຍ. ເອົາ ອໍເດີນີ້ຕ້ອງໄປ 10 ຫຼຽນ ຖືວ່າມັນສະວິງສົ່ງທ້າຍເນາະ. ເຂົ້າເຈີຕະຫຼາດສະວິງນີ້ກໍອັນຕະລາຍ. ຈັງຫວະນີ້ໃກ້ແນວຮັບເນາະ. ເອົາ ຜັກດັນຊື້ຂຶ້ນໄປອີກ 10 ຫຼຽນ. ຈັງຫວະນີ້ 10 ຫຼຽນ ສະວິງຂຶ້ນໄປ. ໂອ້ ສະວິງລົງມາຊ້ຳເນາະ. ໂອ້ ປາໂທ້ ເທລົງມາແຮງ ເພາະມັນໃກ້ແນວຮັບເນາະ ໃກ້ແນວຮັບທີ່ວ່າເຄີຍມີຈຸດແຮງຊື້ຂຶ້ນໄປ ຈັງຫວະນີ້ເນາະ ກໍເລີຍຊື້ຂຶ້ນໄປຕາມສິກນອລພ້ອມ. ແຮງຂາຍເທເລີຍ ແຮງຂາຍເທ. ຜັກດັນ ຜັກດັນ ຜັກດັນ. ໂອ້ ອຶບ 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 ອຶບ. ໂອ້ ໂອ້ ຈາກສະວິງ ໂອເຄ. ໂອ້ໂຫ ເມື່ອກີ້ມັນສະວິງລົງເສຍ ຕອນນີ້ສະວິງລົງ ສະວິງຂຶ້ນວິນເນາະ. ສະວິງຂຶ້ນວິນ ແຕ່ການກຳໄລ 18.5 ຫຼຽນກໍຈະຕົກຢູ່ປະມານເກືອບ 3 ຫາ 5 ເປີເຊັນເນາະ 3 ຫາ 5 ເປີເຊັນຂອງຕົ້ນທຶນ. ເຮົາອອກເລີ່ມຕົ້ນຈາກ 1 ເປີເຊັນເນາະ 5 ຫຼຽນ ກໍຖືວ່າໄດ້ 3 ຫາ 4 ເປີເຊັນ ນີ້ກໍຖືວ່າໂອເຄແລ້ວເນາະ. ເອົາກຳໄລປະມານນີ້ກໍພັກເອົາແບບເຊຟໆສຸດໆເລີຍເນາະ ແບບເຊຟໆສຸດໆເລີຍ. ເພາະວ່າການລົງທຶນແນ່ນອນມີຄວາມສ່ຽງ ເຮົາຕ້ອງຄ່ອຍໆບໍລິຫານ ຄ່ອຍໆເທຣດ ເອົາກຳໄລນ້ອຍໆ ແບບຍາວນານ ຮອບລະສອງສາມແສນນີ້ກໍຖືວ່າໂອເຄແລ້ວເນາະ. ເອົາ ປະມານນີ້ລະ ການບໍລິຫານທຶນ 5 ຫຼຽນຂອງຂ້ອຍເອງ ຫຼືວ່າທຸກຄົນຈະມີບໍລິຫານແບບໃດກໍຂຶ້ນກັບທຸກໆຄົນເນາະ. ເອົາ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນເນາະ.